ສານປະຊາຊົນແຂວງຫຼວງພະບາງ ໄດ້ມີການຈັດພິທີປະກາດການຈັດຕັ້ງສັບປ່ຽນບ່ອນປະຈຳການຂອງພະນັກງານສານປະຊາຊົນພາຍໃນແຂວງ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມສານປະຊາຊົນແຂວງຫຼວງພະບາງ ໂດຍການເປັນປະທານຂອງທ່ານນາງ ສຸກສະຫວັນ ພົມສະຫວັນ ປະທານສານປະຊາຊົນແຂວງຫຼວງພະບາງ, ມີບັນດາແຂກຖືກເຊີນ, ພະນັກງານທີ່ປະກາດຈັດຕັ້ງເຂົ້າຮ່ວມ. ໃນພິທີ ຕາງໜ້າຄະນະຈັດຕັ້ງສານປະຊາຊົນແຂວງ ໄດ້ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການສັບປ່ຽນບ່ອນປະຈຳການຂອງພະນັກງານຂອງສານປະຊາຊົນແຂວງຫຼວງພະບາງ ໂດຍເຫັນດີສັບປ່ຽນບ່ອນປະຈຳການຂອງທ່ານ ສົມດີ ອຸທອນສິນ ຜູ້ພິພາກສາຊັ້ນສາມ ຫົວໜ້າຄະນະສານຄອບຄົວ ສານປະຊາຊົນແຂວງ ເປັນຫົວໜ້າຄະນະສານອາຍາ ສານປະຊາຊົນແຂວງ, ທ່ານ ບຸນມາລີ ວ່າງ ຜູ້ພິພາກສາຊັ້ນສອງ ຫົວໜ້າຄະນະສານອາຍາ ສານປະຊາຊົນແຂວງ ເປັນຫົວໜ້າຄະນະສານຄອບຄົວ ສານປະຊາຊົນແຂວງ, ທ່ານນາງ ສີອຳພອນ ຈັນມາລີ ຜູ້ພິພາກສາຊັ້ນສອງ ຮອງຫົວໜ້າຄະນະສານອາຍາ ສານປະຊາຊົນແຂວງ ໄປປະຈຳການຢູ່ສານປະຊາຊົນເຂດ 4, ທ່ານ ໄພວັນ ພົງສຸທິ ຜູ້ພິພາກສາຊັ້ນສອງ ສານປະຊາຊົນເຂດ 1 ໄປປະຈຳການຢູ່ສານປະຊາຊົນເຂດ 4, ທ່ານ ຈັນດາລາ ພັນຈັກຄັນ ຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 1 ໄປເປັນຫົວໜ້າຫ້ອງການສານປະຊາຊົນເຂດ 4. ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າຄະນະສານປະຊາຊົນແຂວງ, ແຕ່ງຕັ້ງທ່ານນາງ ຈັນທາລາ ພົມມະຈັນ ຜູ້ພິພາກສາຊັ້ນສອງ ຮອງຫົວໜ້າຄະນະສານແພ່ງ ສານປະຊາຊົນແຂວງ ເປັນຫົວໜ້າຄະນະສານແພ່ງ ສານປະຊາຊົນແຂວງ, ທ່ານ ວັນລະສີ ສີລາຕິກຸນ ຜູ້ພິພາກສາຊັ້ນສອງ ຄະນະສານການຄ້າ ເປັນຮອງຫົວໜ້າຄະນະສານການຄ້າ ສານປະຊາຊົນແຂວງ, ທ່ານ ພູທອນ ເທບພະຈັນ ຜູ້ພິພາກສາຊັ້ນສອງ ຄະນະສານເດັກ ເປັນຮອງຫົວໜ້າຄະນະສານເດັກ ສານປະຊາຊົນແຂວງ, ທ່ານນາງ ບົວວັນ ຈິດຕະພົງ ຜູ້ພິພາກສາຊັ້ນສອງ ຄະນະສານອາຍາ ເປັນຫົວໜ້າຄະນະສານອາຍາ ສານປະຊາຊົນເຂດ 1, ທ່ານນາງ ບົວວັນ ຈິດຕິວົງສາ ຜູ້ພິພາກສາຊັ້ນສອງ ຄະນະສານແພ່ງ ເປັນຫົວໜ້າຄະນະສານແພ່ງ ສານປະຊາຊົນເຂດ 1, ທ່ານນາງ ວິໄລພອນ ພິລະສຸກ ຜູ້ພິພາກສາຊັ້ນໜຶ່ງ ຄະນະສານຄອບຄົວ ສານປະຊາຊົນເຂດ 1 ເປັນຮອງຫົວໜ້າຄະນະສານຄອບຄົວ ສານປະຊາຊົນເຂດ 1, ທ່ານ ໄຊຍະວົງ ກຸນລະວຸດ ຜູ້ພິພາກສາຊັ້ນໜຶ່ງ ຄະນະສານແຮງງານ ສານປະຊາຊົນເຂດ 1 ເປັນຮອງຫົວໜ້າຄະນະສານແຮງງານ ສານປະຊາຊົນເຂດ 1, ທ່ານ ພົມມະສອນ ຈັນດາລາດ ຜູ້ພິພາກສາຊັ້ນໜຶ່ງ ຄະນະສານແພ່ງ ສານປະຊາຊົນເຂດ 2 ເປັນຮັກສາການຫົວໜ້າຄະນະສານແພ່ງ ສານປະຊາຊົນເຂດ 2, ທ່ານນາງ ວົງນີ ພິມມະວັນ ຜູ້ພິພາກສາຊັ້ນໜຶ່ງ ຄະນະສານອາຍາ ສານປະຊາຊົນເຂດ 2 ເປັນຮັກສາການຫົວໜ້າຄະນະສານອາຍາ ສານປະຊາຊົນເຂດ 2, ທ່ານ ຈັນທະສອນ ສິງລໍຄຳ ຜູ້ພິພາກສາຊັ້ນໜຶ່ງ ຄະນະສານຄອບຄົວ ສານປະຊາຊົນເຂດ 2 ເປັນຮອງຫົວໜ້າຄະນະສານຄອບຄົວ ສານປະຊາຊົນເຂດ 2, ທ່ານ ໄຊຄຳ ລໍວັນເຮົາ ຜູ້ພິພາກສາຊັ້ນໜຶ່ງ ຄະນະສານແຮງງານ ສານປະຊາຊົນເຂດ 2 ເປັນຮອງຫົວໜ້າຄະນະສານແຮງງານ ສານປະຊາຊົນເຂດ 2, ທ່ານນາງ ໄພວັນ ອິນທະນາໄລ ຜູ້ພິພາກສາຊັ້ນໜຶ່ງ ຄະນະສານແພ່ງ ສານປະຊາຊົນເຂດ 2 ເປັນຮອງຫົວໜ້າຄະນະສານແພ່ງ ສານປະຊາຊົນເຂດ 2, ທ່ານນາງ ສີອຳພອນ ຈັນມາລີ ຜູ້ພິພາກສາຊັ້ນສອງ ສານປະຊາຊົນເຂດ 4 ເປັນຫົວໜ້າຄະນະສານແພ່ງ ສານປະຊາຊົນເຂດ 4, ທ່ານ ໄພວັນ ພົງສຸທິ ຜູ້ພິພາກສາຊັ້ນສອງ ສານປະຊາຊົນເຂດ 4 ເປັນຫົວໜ້າຄະນະສານອາຍາ ສານປະຊາຊົນເຂດ 4. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງການສານປະຊາຊົນແຂວງຫຼວງພະບາງ ໂດຍແຕ່ງຕັ້ງທ່ານນາງ ດອກແກ້ວ ບົວເຄືອຮັກ ວິຊາການສານປະຊາຊົນແຂວງ ເປັນຮອງຫົວໜ້າຫ້ອງການສານປະຊາຊົນແຂວງ, ທ່ານ ຄຳສິງ ວິລະສັກ ຮອງຫົວໜ້າຫ້ອງການສານປະຊາຊົນເຂດ 2 ເປັນຫົວໜ້າຫ້ອງການສານປະຊາຊົນເຂດ 2, ທ່ານນາງ ເພັດດາວອນ ລັດຕະນະ ວິຊາການສານປະຊາຊົນເຂດ 3 ເປັນຮອງຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 3, ທ່ານ ບຸນມີ ທຸມມາດີ ຮອງຫົວໜ້າຫ້ອງການສານປະຊາຊົນເຂດ 4 ເປັນຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 4, ທ່ານນາງ ໂສພາ ກຸນລະໄຊ ວິຊາການສານປະຊາຊົນເຂດ 4 ເ ປັນຮອງຫົວໜ້າຫ້ອງການສານປະຊາຊົນເຂດ 4 ແຂວງຫຼວງພະບາງ, ໂດຍໃຫ້ກຽດຂຶ້ນປະດັບທະນຸບ່າ ແລະ ຂໍ້ຕົກລົງໂດຍທ່ານນາງ ສຸກສະຫວັນ ພົມສະຫວັນ ປະທານສານປະຊາຊົນແຂວງຫຼວງພະບາງຢ່າງສົມກຽດ, ພ້ອມທັງມີຄຳເຫັນໂອ້ລົມໃຫ້ທິດຊີ້ນຳຕໍ່ກັບຜູ້ທີ່ຖືກແຕ່ງຕັ້ງສັບປ່ຽນໜ້າທີ່ວຽກງານຂອງສານປະຊາຊົນພາຍໃນແຂວງຫຼວງພະບາງ ໃຫ້ໄດ້ຮັບການຈັດຕັ້ງປະຕິບັດ ໃຫ້ໄດ້ຮັບຜົນດີ, ຖືກຕ້ອງ, ໂປ່ງໃສ ແລະ ຍຸຕິທຳ.